ໂລກຕິດເຊື້ອທີ່ມັກເກີດຂຶ້ນກັບການກະເສດໄດ້ແກ່ໂລກຕິດເຊື້ອຈາກເຫັບ. ໂລກຕິດຕໍ່ເຫຼົ່ານີ້ມັກເກີດຂຶ້ນໃນພື້ນທີ່ທີ່ມີພືດ ຫຼື ຫຍ້າຂຶ້ນແໜ້ນໜາ, ເຊິ່ງກະເສດຕະກອນທີ່ເຮັດວຽກໃນພື້ນທີ່ເພາະປູກມັກມີຄວາມສ່ຽງສູງ. ໂລກທີ່ມັກພົບເຫັນໄດ້ແກ່ໂລກໄຂ້ເມັງເຢງ, ກົງໂຄນໂຄເກີ ແລະ ກຸ່ມອາການໄຂ້ສູງ ແລະ ເກັດເລືອດຕ່ຳ, ເຈັງ. ໂລກໄຂ້ເມັງເຢງເກີດຂຶ້ນຫຼາຍໃນໄລຍະເດືອນຕຸລາເຖິງເດືອນທັນວາ. ອາການຂອງໂລກນີ້ໄດ້ແກ່ໄຂ້ຂຶ້ນສູງ, ໜາວສັ່ນ, ເຈັບຫົວ, ເຈັບກ້າມເນື້ອ, ໄອປວດຮາກ, ເຊິ່ງອາການເຫຼົ່ານີ້ມັກສະແດງອາການຫຼັງຈາກຖືກເຫັບກັດປະມານ 1-3 ອາທິດ. ເຫັບມີໂຕອ່ອນທີ່ນ້ອຍຫຼາຍຈົນສັງເກດເຫັນໄດ້ຍາກ. ແຕ່ຖ້າຖືກເຫັບກັດມັກຈະມີຮອຍຈຸດທີ່ຖືກກັດ ແລະ ຫຼັງຈາກນັ້ນ 2-3 ອາທິດຈະມີສະເກັດສີດຳນ້ອຍສ່ຳເລັບນິ້ວມື ເຊິ່ງສາມາດສັງເກດເຫັນໄດ້. ສະເກັດສີດຳນີ້ເປັນເບາະແສສຳຄັນໃນການວິນິດໄສໂລກໄຂ້ເມັງເຢງ. ສ່ວນກຸ່ມອາການມີໄຂ້ສູງ ແລະ ເກັດເລືອດຕ່ຳ, ເຈັງກໍ ມັກເກີດຂຶ້ນໃນໄລຍະເດືອນກັນຍາເຖິງຕຸລາ. ແຕ່ປັດຈຸບັນນີ້ກໍມີການລະບາດໃນຊ່ວງລະດູໃບໄມ້ຫຼົ່ນ ແລະ ລະດູຮ້ອນອີກດ້ວຍ, ດັ່ງນັ້ນຕ້ອງລະມັດລະວັງໃນທຸກລະດູ ຍົກເວັ້ນລະດູໜາວ. ໄລຍະເວລາການຟັກໂຕຂອງໂລກປະມານ 45 ມື້, ໂດຍອາການເບື້ອງຕົ້ນຈະມີອາການໄຂ້ສູງ, ຄື້ນໄສ້, ປວດຮາກ, ທ້ອງເສຍ ແລະ ເບື່ອອາຫານ, ເຊິ່ງເປັນອາການທີ່ກ່ຽວຂ້ອງກັບລະບົບທາງເດີນອາຫານ. ເຫັບມີຂະໜາດປະມານ 2 ເຊັນຕີເມັດ ແລະ ໄລຍະເວລາດູດເລືອດອາດຈະຍາວເຖິງ 1 ອາທິດ, ດັ່ງນັ້ນການກວດຫາວ່າມີເຫັບເກາະຢູ່ໂຕຫຼືບໍ່ ແລະ ກຳຈັດມັນອອກໄປທັນທີ ຈະຊ່ວຍລົດຄວາມສ່ຽງໃນການຕິດເຊື້ອໄດ້. ວິທີທີ່ດີທີ່ສຸດໃນການປ້ອງກັນໂລກຕິດຕໍ່ຈາກເຫັບຄື ຫຼີກລ່ຽງການສຳຜັດກັບເຫັບ ແລະ ບໍ່ໃຫ້ຖືກເຫັບກັດ. ເພື່ອປ້ອງກັນການຖືກເຫັບກັດໃນລະຫວ່າງການເຮັດວຽກກະເສດ, ຄວນໃສ່ຊຸດທີ່ປົກປິດຜິວໜັງໃຫ້ໄດ້ຫຼາຍທີ່ສຸດ ເຊັ່ນ ໝວກ, ຜ້າພັນຄໍ, ເສື້ອແຂນຍາວ, ໂສ້ງຂາຍາວ, ປອກແຂນ, ຖົງມື, ຖົງຕີນ, ເກີບໂບກ. ໂດຍຄວນຕິດກະດຸມ ຫຼື ປິດຂໍ້ມື ແລະ ຂໍ້ຕີນໃຫ້ແໜ້ນໜາ. ນອກຈາກນີ້, ຄວນສີດສະເປກັນເຫັບກ່ອນເຮັດວຽກ. ໂດຍກວດສອບໄລຍະການສີດສະເປທີ່ມີປະສິດທິພາບ ແລະ ສີດຊ້ຳຕາມຄວາມເໝາະສົມ. ໃນໄລຍະເວລາພັກຜ່ອນຄວນຫຼີກລ່ຽງໃນການນັ່ງພື້ນໂດຍຕົງ, ແຕ່ຄວນໃຊ້ສາດປູ. ຫຼັງຈາກເຮັດວຽກແລ້ວຄວນແຍກເຄື່ອງນຸ່ງທີ່ເຮັດວຽກຈາກເຄື່ອງນຸ່ງອື່ນ ແລະ ອາບນ້ຳຮຸກຖູຢ່າງລະອຽດ. ໂດຍກວດກາວ່າມີຮອຍເຫັບກັດ ຫຼື ສະເກັດດຳຫຼືບໍ່.